ເລຂາພັກແຂວງຈຳປາສັກລົງຊຸກຍູ້ຕິດຕາມຄວາມພ້ອມການກະກຽມເລືອກຕັ້ງຢູ່ທີ່ເມືອງປະທຸມພອນ. ຕອນບ່າຍວັນທີ 30 ມັງກອນ ປີ 2026 ສະຫາຍ ປອ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຈຳປາສັກ, ປະທານຄະນະກຳມະການເລືອກຕັ້ງຂັ້ນແຂວງ ພ້ອມຄະນະ ໄດ້ລົງເຄື່ອນໄຫວຕິດຕາມ ແລະ ຊຸກຍູ້ການກະກຽມຄວາມພ້ອມໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ຢູ່ທີ່ເມືອງປະທຸມພອນ. ໃນໂອກາດນີ້ໄດ້ຮັບການຮັບຕ້ອນຢ່າງອົບອຸ່ນຈາກສະຫາຍ ສົມຈິດ ແພງສະຫວັດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ປະທານຄະນະກຳມະການເລືອກຕັ້ງຂັ້ນເມືອງ ພ້ອມດ້ວຍຄະນະ. ສະຫາຍ ສົມຈິດ ແພງສະຫວັດ ໄດ້ລາຍງານຜົນການກະກຽມເລືອກຕັ້ງຕາມສີ່ບາດກ້າວຂອງການດຳເນີນງານຂອງເມືອງປະທຸມພອນ, ເຊິ່ງເມືອງປະທຸມພອນມີທັງໝົດເກົ້າກຸ່ມ 68 ບ້ານ, ພົນລະເມືອງ 73,425 ຄົນ, ຍິງ 40,610 ຄົນ ແລະ ກຳນົດເອົາໜ່ວຍບັດຈຳນວນ 54 ໜ່ວຍບັດ, ໃນນັ້ນໜ່ວຍບັດສະເພາະ 44 ໜ່ວຍບັດ ແລະ ໜ່ວຍບັດຂອງກຳລັງປ້ອງກັນຊາດ ແລະ ຄ້າຍຄຸມຂັງ 10 ໜ່ວຍບັດ. ກ່ຽວກັບວຽກງານການແຕ່ງຕັ້ງຄະນະຮັບຜິດຊອບ ໄດ້ດຳເນີນຕາມມະຕິ ແລະ ແນວທາງຊີ້ນຳຂອງພັກ ແລະ ລັດຖະບານຢ່າງເຂັ້ມງວດ, ໂດຍໄດ້ແຕ່ງຕັ້ງຄະນະກຳມະການເລືອກຕັ້ງຂັ້ນເມືອງ, ຄະນະຜູ້ປະຈຳການ, ອະນຸກຳມະການຊ່ວຍວຽກ ແລະ ຄະນະປະຈຳໜ່ວຍບັດທົ່ວເມືອງ. ຈາກນັ້ນ ສະຫາຍ ໄກສອນ ລາຊະວົງ ຮອງປະທານຄະນະເສດຖະກິດ ແຜນການ ແລະ ການເງິນ ສະພາປະຊາຊົນແຂວງ ກໍໄດ້ເຜີຍແຜ່ນິຕິກຳ ແລະ ມະຕິທີ່ສຳຄັນຂອງສູນກາງ ແລະ ຂັ້ນແຂວງ ເພື່ອໃຫ້ການນຳໄປປະຕິບັດເປັນເອກະພາບ. ໃນໂອກາດນີ້ ສະຫາຍ ປອ ອະລຸນໄຊ ສູນນະລາດ ໄດ້ໂອ້ລົມຊີ້ນຳ ແລະ ເນັ້ນໃຫ້ຄະນະເລືອກຕັ້ງຂັ້ນເມືອງ ກຳແໜ້ນດ້ານນິຕິກຳ, ສະຖິຕິ, ແຜນດຳເນີນງານ, ພ້ອມທັງເພີ່ມທະວີວຽກງານໂຄສະນາ, ເພີ່ມໃຫ້ພະນັກງານລັດຖະກອນ, ກຳລັງປ້ອງກັນຊາດ ແລະ ພໍ່ແມ່ປະຊາຊົນເຂົ້າໃຈຄວາມໝາຍ ແລະ ຄວາມສຳຄັນຂອງການເລືອກຕັ້ງ, ພ້ອມທັງຮັບປະກັນໃຫ້ແກ່ການເລືອກຕັ້ງສຳເລັດຕາມເປົ້າໝາຍ 4 ຮ້ອຍ ຄື ໜຶ່ງ ຜູ້ມີສິດເລືອກຕັ້ງໄປປ່ອນບັດ 100 ເປີເຊັນ, ສອງ ການນຳໃຊ້ສິດຖືກຕ້ອງ 100 ເປີເຊັນ, ສາມ ຮັບປະກັນຄວາມສະຫງົບປອດໄພ 100 ເປີເຊັນ, ສີ່ ຄວາມໂປ່ງໃສ ແລະ ສຳເລັດຕາມເວລາ 100 ເປີເຊັນ. ເຮົາໄດ້ກຳນົດຂີດໝາຍ ໝາຍຄວາມວ່າຊ້າສຸດກໍປະມານງວດສອງ. ສະໜັບສະໜູນໂດຍບໍລິສັດລາວອາຊຽນເຊົ່າສິນເຊື່ອມະຫາຊົນ, ບໍລິການເຊົ່າສິນເຊື່ອຄົບວົງຈອນ, ຮັບຈ້ຳທະບຽນລົດໃຫຍ່, ສະໜອງທຶນໃຫ້ຜູ້ປະກອບການທຸລະກິດ, ອັດຕາດອກເບ້ຍເລີ່ມຕົ້ນພຽງ 1.99 ເປີເຊັນ ຫາ 3 ເປີເຊັນ, ເອກະສານງ່າຍ, ອະນຸມັດໄວ, ໄດ້ເງິນຈິງ, ທະບຽນຊື່ບຸກຄົນທີສາມກໍກູ້ໄດ້, ບໍ່ຕ້ອງໂອນ, ລົດຕິດດາວ ຫຼື ໄຟແນນກໍກູ້ໄດ້. ພິເສດແນະນຳລູກຄ້າຮັບຄ່າຕອບແທນສູງສຸດເຖິງ 3.5 ເປີເຊັນຂອງດອກເບ້ຍ. ມີສາຂາທົ່ວປະເທດ, ສາຂາປາກເຊ, ບ້ານແກ້ວສຳພັນ, ນະຄອນປາກເຊ, ແຂວງຈຳປາສັກ. ການເງິນມີບັນຫາ, ປຶກສາໄດ້ຟຣີ 020 9832 8398.